ປາດໂທ້ ພີ່ນ້ອງເອີຍ ປະຕູວິວາເພິ່ນຄັກຂະໜາດເນາະ. ມາເບິ່ງ ກຳລັງສ້ອມແຊມປະຕູວິວາ. ໄອເດຍ ຜູ້ໃດອອກໄອເດຍ ຜູ້ນີ້ບໍ່? ໂດຍ ຜູ້ນີ້. ໂອ້ໂທ້ ພີ່ນ້ອງເອີຍ. ຕື່ນເຊົ້າມາກະມາແຊມດອກໄມ້ໃສ່ປະຕູວິວາ ພີ່ນ້ອງເອີຍ ແຊມລູກໂປ່ງ. ປະຕູເພິ່ນນີ້ໃສ່ກ້ານພ້າວ ພີ່ນ້ອງເອີຍ ກ້ານພ້າວເຮັດປະຕູໂຂງ ແຕ່ວ່າເພິ່ນມີຈຸດພິເສດ ຄືເພິ່ນຈະສານກ້ານພ້າວເຮັດປະຕູໂຂງ. ຄືເຫັນສະໄໝແຕ່ກ່ອນ. ລຳວົງຍ້ອນຍຸກແຕ່ກ່ອນກໍໃສ່ກ້ານພ້າວເຮັດປະຕູໂຂງເຂົ້າມາ ແຕ່ອັນນີ້ເປັນປະຕູວິວາ ພີ່ນ້ອງເອີຍ ເພິ່ນມີແນວຄິດສ້າງສັນ ກໍຖືວ່າຄັກໄປອີກແບບໜຶ່ງ. ຕອນນີ້ກະຕາເວັນຍັງບໍ່ທັນໄດ້ຂຶ້ນຢູ່ ພີ່ນ້ອງເອີຍ ກຳລັງແຈ້ງ ຢູ່ທີ່ເຮືອນເຈົ້າສາວ ໃນຫຼັງໃນເຮືອນເຈົ້າສາວກໍໄດ້ຫຼັງບັກໃຫຍ່ເລີຍ. ສ່ວນເຈົ້າບ່າວກໍແມ່ນທາງເມືອງທ່າປາງທອງ ເຈົ້າສາວນີ້ບ້ານໜອງຄອນ ເມືອງສອງຄອນ ແຂວງສະຫວັນນະເຂດ. ຕອນນີ້ທາງເຮືອນເຈົ້າສາວກໍກະກຽມຈັດໂຕະຈັດຕັ່ງ ຍັງເຊົ້າໆຢູ່ນະພີ່ນ້ອງຕອນນີ້. ຈັກໜ້ອຍຕາເວັນຂຶ້ນນີ້ກະແຂກຄົນເພິ່ນກະເລີ່ມທະຍອຍມາ. ອໍ ຖືວ່າເຮົາກຳລັງຈັດໂຕະຈັດຕັ່ງຕັ້ງຖ້າ ເຮົາກໍຈະມີເຫຼົ້າ ມີນ້ຳ ແລ້ວກໍມີເບຍແດ່. ສ່ວນອາຫານນີ້ແມ່ນແຂກມາເຮົາຈັ່ງຈະເສີບ. ໂອເຄພີ່ນ້ອງ ອາບນ້ຳແລ້ວກໍມາຮັບແຂກຕາມເຄີຍນະ ເຮົາກໍໄດ້. ນີ້ທີມງານເຈົ້າພາບທາງຝ່າຍຍິງເຮົາ ແຕ່ງໂຕ ເຈ້ເພິ່ນມີແຕ່ຜູ້ງາມໆ ພີ່ນ້ອງເອີຍ ເຈ້ໃຫຍ່ໃສ່ສະປອດນີ້. ຄືນນີ້ແລ່ນເບິດຄືນບໍ່ຢ່າງນີ້ ແຈ້ງເລີຍ ແຈ້ງເລີຍພີ່ນ້ອງເອີຍນີ້ ນັ່ງຢູ່ປະຕູວິວາ. ໂອ້ຍ ແມ່ນຢູ່ບໍ່ ແຈ້ງຢູ່ງານຫຼານ ແຈ້ງທາງໃໝ່ບໍ່? ແຂກມາລະ ທາງນັ້ນແຂກກຳລັງມາລະ ຕອນນີ້ໂຕະຮັບແຂກຢູ່ທາງດ້ານນະ. ທາງນີ້ເປັນໂຕະຮັບ ເຮົາບໍ່ໄດ້ເຮັດຊ່ອງນະ ເຮົາ ອັນນີ້ເຈົ້າໂຄດໃຫຍ່ເພິ່ນນີ້ ບໍ່ໄດ້ເຮັດຊ່ອງເນາະ ມີແຕ່ແຂກທີ່ເຮົາເຊີນມາ ພີ່ນ້ອງເອີຍນີ້ ເຮົາເຊີນມາ ສຳລັບຜູ້ທີ່ມາຊ່ອຍ ເຮົາກໍຈະຈົດບັນທຶກໃສ່ປຶ້ມໄວ້ຄັກແນ່ ຕິບເຂົ້າ. ເອົາເວີຍ ເຊີນເຂົ້ານັ່ງທາງໃນ ນັ່ງນຳກັນ ເຊີນ. ບັນຍາກາດໃນງານກໍປະມານນີ້ພີ່ນ້ອງເອີຍ ກຳລັງເລີ່ມຕອນນີ້. ເຄື່ອງສຽງກໍໃຫຍ່ເຕີບຢູ່ ແຕ່ບໍ່ທັນໄດ້ເປີດຕອນນີ້. ຕອນນີ້ຊິເປັນເຄື່ອງສຽງເຮົາ ຂອງເຈົ້າພາບເອງເລີຍ ເພິ່ນອອກໃໝ່ໆ ພີ່ນ້ອງເອີຍນີ້ ເພິ່ນຊື້ເປັນເງິນໄທກະ 60,000 ບາດນີ້ ເຄື່ອງສຽງລຸ້ນນີ້. ຈັກໜ່ອຍເພິ່ນຈັ່ງຊິສະຕາດເຄື່ອງ ເປີດໃຫ້ແຂກຄົນກິນເຂົ້າຟັງເພງມ່ວນໆ ພີ່ນ້ອງເອີຍ. ນີ້ ໂຕນີ້ບໍ່ຊື່ມັນເນາະ ໂປຣ ອອດິໂອ ປະມານນີ້ພີ່ນ້ອງເອີຍ ອາດຈະແມ່ນເນາະ ຫຼືບໍ່ແມ່ນກະຂໍອະໄພນຳເນາະ. ໂປຣ ອອດິໂອ ປະມານນີ້ພີ່ນ້ອງ ເຄື່ອງສຽງຊື່ມັນ. ນີ້ກໍເຈົ້າພາບຝ່າຍຊາຍ. ເອົາ ເຊີນເຂົ້າໄປ. ແຂກເຮົາກຳລັງທະຍອຍມາ ພີ່ນ້ອງເອີຍ. ອາກາດຊິຄຶ້ມໆ ມື້ນີ້ກໍຄັກຂະໜາດ ເຂົ້າທ່າບັນຍາກາດ. ໂອ້ ທາງເສຍອຶ້ງເພິ່ນເຈົ້າພາບ ເຈົ້າພາບຝ່າຍຍິງຄືກັນນີ້. ໂອ້ ແຂກໄດ໋ນີ້ເນາະ ເຊີນ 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 ເພິ່ນເຂົ້າໂຕະເຂົ້າຕັ່ງເດີ ແຂກໄດ໋ນີ້ ພີ່ນ້ອງເອີຍ ແຂກເຈົ້າພາບ ເປັນເຈົ້າພາບນີ້ແຫຼະ ພີ່ນ້ອງເອີຍ ໃຫ້ເພິ່ນເສີບເພິ່ນເອງໂລດ ເຈົ້າພາບເຮົາ ທ່ານນັ້ນກໍເຈົ້າພາບຮັບແຂກ ຢ້ານວ່າເມົາພັນໄປບັກສອນ ຢ້ານວ່າ ເອົາ ເຊີນ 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 ເຈົ້າພາບຄືກັນນີ້ກໍໄດ້ ຫຼານເຂີຍ. ເຂົ້າທ່າບັນຍາກາດ ອາກາດຄຶ້ມໆ ມື້ນີ້. ໂອ້ ເອົາ ເຊີນ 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 ເຈ້ໃຫຍ່ໃຈສະປອດເພິ່ນ ເຈ້ເພິ່ນ ອັນ ຜົວບໍ່ໄດ້ມານຳບໍ່? ຜົວຈະໄດ້ພົບກັບຕັ້ງແຕ່ 3 ເດືອນພຸ້ນ. ກັບປະເທດໃດແລ້ວເພິ່ນຢູ່? ປະເທດອັງກິດຈ້າ. ໄປອັງກິດ. ອັນນີ້ເມຍຝຣັ່ງ ພີ່ນ້ອງເອີຍ. ເບິດນະ ມັນບໍ່ກັບ 3 ເດືອນເລີຍ. ແມ່ນ ເນາະ ເອົາຖ່າຍໜຶ່ງ ສອງ ເມຍຝຣັ່ງ. ອັນນີ້ເມຍຝຣັ່ງ ພີ່ນ້ອງເອີຍ. ເຈົ້າ ເວລາເຈົ້າເອົາລົງ ເຂົ້າເບິ່ງທາງຢູທູບເດີ ເພາະວ່າເຮົາລົງຊ່ອງຢູທູບຄົນບ້ານນອກ. ອັນນີ້ເມຍຝຣັ່ງ ພີ່ນ້ອງເອີຍ. ເຈ້ ກັບມາວັນທີ 30 ນີ້ແຫຼະ. ໂອ້ ເຈ້ແລ້ງ ພີ່ນ້ອງເອີຍ ເມຍຝຣັ່ງ. ມານີ້ກໍເຈ້ບ້ານເຮົານີ້ ເມຍເຈົ້າເມຍນາຍເພິ່ນກໍໄດ້. ເອົາ ເຊີນແຊບ ເຊີນແຊບ ມາ ເຈົ້າຈັ່ງເຂົ້າຫາກັນ. ເອົາ ເອົາເລີຍ ຂອບໃຈ ຂອບໃຈ. ເອົາ ເສຍຂັນ ເຢັນເບຍໃຫ້ເພິ່ນເອີຍ. ໃຜກໍມີແຕ່ຕີເນາະ ຊ່ວງນີ້ເນາະ. ອາຫານ ອາຫານບ້ານເຮົາເນາະ ລາບ ຕົ້ມ ກ້ອຍ ເປັນຈັ່ງຊັ້ນແຫຼະ ສຸດແຊບລະບ້ານເຮົານີ້. ກິນບໍ່ກິນໂຕ ນີ້ ເປັນງົວ ຊີ້ນງົວ ເຫຼົ້າຂາວເນາະ. ເຈ້ ມາພີ່ ມາ ມາ ເອົາກັນ ມາ. ໂອ້ ເຈ້ເພິ່ນນັ່ງຢູ່ ແມ່ນຫຍັງຄືເຮັດເປັນຖົງເປັນຖົງ? ອັນນີ້ເປັນຖົງໃຫ້ແຂກ ແຂກທີ່ເພິ່ນມາຊ່ອຍ ແລ້ວເພິ່ນບໍ່ໄດ້ກິນຢູ່ນີ້. ມາຊ່ອຍງານແລ້ວບໍ່ໄດ້ກິນ. ແມ່ນ. ບໍ່ໄດ້ກິນແລ້ວຕ້ອງຈັດເປັນຖົງໃຫ້ເປັນຊຸດ. ເອົາຈັ່ງຊີ້ໃຫ້ເພິ່ນ ແລ້ວເພິ່ນມາກິນຢູ່ເຮືອນ. ໂອ້ ມີລາບມີຕົ້ມ. ແມ່ນ. ຊ່ອຍຫຼາຍກໍໃຫ້ຫຼາຍບໍ່ ຫຼືຈັ່ງໃດ? ຊ່ອຍຫຼາຍກໍໃຫ້ຫຼາຍ ຊ່ອຍໜ້ອຍກໍໃຫ້ໜ້ອຍ. ໂອ້ ເນາະ ແບບຂາຍເນາະ. ທັງເຂດບ້ານເຈົ້າທາງນັ້ນມີຄືກັນບໍ່? ມີຄືກັນ ໄດ້ຫັກໃສ່ຖົງໃສ່ ເຂົາບໍ່ໃສ່ຖົງອັນນີ້. ໂອ້ ໃສ່ຖົງແກງທອດ. ໂດຍ ຢ້ານວ່າບໍ່ມີ ມີ ຕ້ອງໃຫ້ກິນຢູ່ນີ້. ມີ ໂອ້ ໄປເມືອ ແຕ່ວ່າບາງບ້ານເຂົາເຈົ້າບໍ່ມີເດ້ ຄືທາງເປືອຍຂາວນີ້ ເຂົາເຈົ້າວ່າບໍ່ມີເດ້. ຄັນບໍ່ກິນແລ້ວກໍແລ້ວ ບໍ່ກິນແລ້ວກໍແລ້ວ ເຂົາເຈົ້າບໍ່ໄດ້ໃຫ້ເລີຍ ເພາະວ່າໃຫ້ມາຊ່ອຍເດ້ ມາຊ່ອຍໃນງານ ຊ່ອຍກັນແນວນັ້ນ ໃຫ້ມາກິນ ຄັນບໍ່ກິນແລ້ວເຂົາເຈົ້າກໍ ມັນເປັນອາໂລບ້ານເຮົາ ແຕ່ອາໂລ ເປັນອາໂລບ້ານເພິ່ນ ອາໂລບ້ານເຮົານີ້ດຽວນີ້ ໂອ້ ພີ່ນ້ອງເອີຍ ສ່ຳວ່າສ່ວນຫຼວງຫຼາຍກໍມາຊ່ອຍແລ້ວເອົາເມືອກິນເຮືອນ ສ່ຳວ່າຢາກວ່າຂາຍອາຫານໃນງານດອງພຸ້ນແຫຼະ ພີ່ນ້ອງເອີຍ. ເອົາ ເຊີນ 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 ເອົາຄັກເອົາແນ່ ແຂກເພິ່ນເຂົ້າໂຕະເຂົ້າຕັ່ງເດີ. ເຊີນກິນເຂົ້າກິນນ້ຳ ເພື່ອເປັນສິລິມົງຄຸນໃຫ້ລູກໃຫ້ຫຼານ. ໂອ້ ເພິ່ນບໍ່ກິນບໍ່? ເພິ່ນບໍ່ກິນ ເພິ່ນບໍ່ກິນ ເພິ່ນກໍ ເພິ່ນພາວ ຈັດໃຫ້ ພາວວ່າຊັ້ນ ເມືອວຽກ ຈັດໃຫ້. ມັນກໍເປັນອາໂລບ້ານເຮົາແຫຼະ ພີ່ນ້ອງເອີຍ ຕອນນີ້ກາຍເປັນອາໂລແລ້ວ. ເຂດໃດຍັງມີຄືບ້ານເຮົາກໍຄອມເມັນມາບອກໄດ້ເດີ ພີ່ນ້ອງເດີ. ແຕ່ກີ້ແຕ່ກ່ອນກໍບ້ານເຮົາກໍບໍ່ເປັນແນວນີ້ເນາະ ຖືວ່າມາກໍຕ້ອງຊ່ອຍກັນມາກິນເຂົ້າ ຮ່ວມກັນເຂົ້າໂຕະເຂົ້າຕັ່ງ ແລ້ວກໍຊ່ອຍແລ້ວກໍເມືອ ຫຼືວ່າຜູ້ບໍ່ກິນກໍບໍ່ໄດ້ເອົາເມືອກິນເຮືອນ ແຕ່ນີ້ສ່ວນຫຼາຍກໍຊິເອົາເມືອກິນເຮືອນ. ໂອ້ ອ້ ມາແຕ່ບ້ານໃດເນາະ? ໂອ້ ທາງເມືອງນັ້ນ ມັນເຮັດໄດ້ ໄປບໍ່ໄດ້ ແຕ່ແລ້ວແຕ່ຄົນເມືອງຊົນແມ່ນບໍ່? ຮະ ແມ່ນບໍ່ເມືອງຊົນ? ບໍ່ ແກງກອກ ແກງກອກ ໂອ້ ປ້ອນເທິງໆໃຫ້ເພິ່ນເດ້ ເພິ່ນ ພີ່ນ້ອງທາງແກງກອກເພິ່ນມາຂໍເຂົ້າ ພໍດີເຮົາມີແນວຢູ່ແນວກິນ ຊີ້ນ ແລ້ວກະ ໂດຍ ລາບຊີ້ນ ເອົາໃຫ້ເພິ່ນ ພີ່ນ້ອງເອີຍ ເພິ່ນມາຂໍເຂົ້າສານ ແຕ່ວ່າໄທເຮົາຈັດງານ ເພິ່ນກໍເລີຍມາຂໍເຂົ້າສຸກ ແລ້ວກໍແນວຢູ່ແນວກິນ. ເອົາ ມາເບິ່ງບັນຍາກາດ ລໍຖ້າຮັບເຂີຍ ພີ່ນ້ອງເອີຍ ປະຕູເງິນປະຕູທອງ ໃສ່ຫຼາຍເລີຍ. ອັນນີ້ລູກສາວກັບສ່ຽວ ສ່ຽວ ບໍ່ແມ່ນຝຣັ່ງເດີພີ່ນ້ອງ. ໂອ້ຍ ແຕ່ມາສູງແທ້ ລູກສາວກໍໄດ້ ສ່ຽວຂອງລູກສາວອີກ ພີ່ນ້ອງເອີຍ ຜູ້ສູງໆຫັ້ນ. ບໍ່ທັນໄດ້ມາງ່າຍບໍ່ເຂີຍ? ມາເບິ່ງບັນຍາກາດ ລໍຖ້າຮັບເຂີຍພີ່ນ້ອງ ປະຕູເງິນປະຕູທອງ ໃສ່ຫຼາຍເລີຍ ຈັກຊິແມ່ນຈັກດ້ານ ຫຼາຍດ້ານຂະໜາດນີ້. ແຂກເຂົ້າມາບໍ່ໄດ້ເຂົ້າດອກ ປະຕູນີ້ ປະຕູຫຍັງເຈົ້ານີ້? ປະຕູທອງບໍ່? ປະຕູທອງ ໂອ້ຍ ປະຕູເງິນ ປະຕູຫຍັງເຈົ້ານີ້? ປະຕູເງິນ ໃສ່ຫຼາຍເລີຍພີ່ນ້ອງເອີຍ ປະຕູເງິນປະຕູທອງ ເພື່ອຊິຜ່ານດ່ານໄດ້ນີ້ ຜູ້ຊິເປັນເຂີຍນີ້ຕ້ອງຜ່ານດ່ານຫຼາຍດ່ານພີ່ນ້ອງ ຈັ່ງໄດ້ເປັນເຂີຍນີ້ໄດ້. ຍັງລໍຖ້າ ກະຢ່າແລ້ວເວີຍ ບໍ່ໄດ້ມາງ່າຍບໍ່ເຂີຍນັ້ນ? ໄປງັດກົ້ນເຂີຍແລ້ວບໍ່? ຍັງ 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 ໂພດນະ ໄປງັດແດ່. ຄືຫ້າວແທ້ ຈະມາລັດເຂີຍຢູ່ພີ່ນ້ອງເອີຍນີ້ ຫ້າວຂະໜາດ ດີໃຈຊິໄດ້ເຂີຍ ດີໃຈວ່າຊິໄດ້ເຂີຍນະເອີຍ. ໂອ້ ຍັງພໍ່ກັບແມ່ເຂີຍມາຮອດແລ້ວ. ໂອ້ ເພິ່ນມີຮອດກ້ອງມືອາຊີບເລີຍພີ່ນ້ອງເອີຍ ຖ່າຍ ແຕ່ວ່າເຮົານີ້ກ້ອງທຳມະດາເຮົາ ເພິ່ນ ໂອ້ໂຕ ກ້ອງມືອາຊີບເພິ່ນພີ່ນ້ອງເອີຍ ເພິ່ນມາຖ່າຍ ແຕ່ວ່າເຮົາກ້ອງທຳມະດານີ້ແຫຼະພີ່ນ້ອງ. ຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ ບັນຍາກາດຕອນລໍຖ້າຮັບເຂີຍພີ່ນ້ອງເອີຍ. ຕອນນີ້ກໍຕາເວັນສວຍ ແຕ່ວ່າຍັງບໍ່ແດດ ບັນຍາກາດເປັນໃຈມື້ນີ້ ອາກາດດີຄຶ້ມຂະໜາດ. ແນມທາງເຂີຍຊິມາທາງນັ້ນ ໄຟດັບ ຮອດ 4 ໂມງແລງ ມັນຈະ ໄຟບ້ານເຮົາດັບພໍດີພີ່ນ້ອງເອີຍ ເຂີຍຊິມາທາງນັ້ນ. ເຮົາຊິລໍຖ້າເຂີຍພີ່ນ້ອງເອີຍ ຮອດ 4 ໂມງແລງມັນຊິມາ. ມາເບິ່ງບັນຍາກາດ ລໍຖ້າເຂີຍ. ເຂີຍຢູ່ໃສລະບາດນີ້? ເຂີຍຢູ່ໃສ? ເຂີຍບໍ່ທັນມາຊ້ຳ. ເຂີຍນຳສົ່ງນຳ ບາດຕອນກິນຫັ້ນມີແຕ່ເສຍ ຕອນມ່ວນຫັ້ນບໍ່ໄດ້ມາຫາກູ. ແມ່ນຫຍັງ ປະຕູຫຍັງເຈົ້ານີ້? ໂອ້ຍ ຍັງແລ່ນເມືອ. ໂຕພີ່ນ້ອງເອີຍ ມີຄົນໄປແຈ້ງເຂົາວ່າດ່ານຫຼາຍອີ່ຫຼອມກັບ ບໍ່ລອດ. ພຸ້ນ ຕາເວັນຂຶ້ນ ສວຍ ແຕ່ວ່າອາກາດເປັນໃຈຄັກມື້ນີ້. ທາງດ້ານໃນກໍແຂກຍັງຫຼາຍຢູ່ ແຂກທີ່ເຮົາເຊື້ອເຊີນມາ. ເຮົາສອງຄົນບ້ານນອກກໍຊິລອຍຖ່າຍໃຫ້ເພິ່ນ ເພາະວ່າເພິ່ນເຂົ້າກ້ອງຕົວນັ້ນພີ່ນ້ອງເອີຍ ກ້ອງມືອາຊີບ ແຕ່ວ່າເຮົາກໍຊິລອຍຖ່າຍເພິ່ນ. ເອົາ ຈັ່ງໃດກໍຝາກທັງສອງຄົນບ້ານນອກເດີພີ່ນ້ອງເດີ. ບັນຍາກາດການແຕ່ງດອງບ້ານເຮົາ ງານແຕ່ງນ້ອງກ້າພີ່ນ້ອງເອີຍ ຄ່າດອງ 100,000 ບາດ ຫຼືວ່າ 64 65 ລ້ານພີ່ນ້ອງເອີຍ ຄ່າດອງ. ແຕ່ວ່າເພິ່ນຂຶ້ນພ້ອມໂຕທ້າວມື້ນີ້ກະ 70,000 ບາດ ງົວກິນໂຕໜຶ່ງ 70,000 ບາດກະ ໂອ້ 40 ກວ່າລ້ານພຸ້ນແຫຼະພີ່ນ້ອງເອີຍ ຂຶ້ນພ້ອມ. ເພິ່ນຄ້າງ 30,000 ບາດເນາະ ມີພັດມີນັດ ຖືວ່າກະສົມຄວນນະພີ່ນ້ອງເອີຍ ຄ່າດອງລະດັບ 60 ກວ່າລ້ານ ຫຼືວ່າແສນນີ້ ບໍ່ທຳມະດາ. ເປັນຫຍັງລະ ປະຕູຫຍັງເຈົ້ານະ? ປະຕູເງິນ ຫຼື ປະຕູທອງ? ປະຕູເງິນ. ຫຼາຍດ່ານຂະໜາດ ລັດເຂີຍ. ເຂີຍຊິຖອນໂຕບໍ່ຈັກ. ຊິບໍ່ໄດ້ບໍ່ຈັກ 50 ພັນຊອງໜຶ່ງ. ດ່ານແຕ່ລະດ່ານຕ້ອງໄດ້ໃສ່ຊອງ ພີ່ນ້ອງເອີຍ. ປະຕູທອງໂຕນີ້ ປະຕູທອງ. ເອົາ ໃຈຈົດໃຈຈ່ອລໍຖ້າເຂີຍ. ຕອນນີ້ເຂີຍກະມາແລ້ວບໍ່ເຂີຍ? ໂອ້ ຍັງ ພີ່ນ້ອງເອີຍ. ໂອ້ ໂດຍ ສະບາຍດີເຈົ້າ. ໄປວຽງຈັນເພິ່ນມາ ພີ່ນ້ອງເອີຍນີ້. ຍັງລໍຖ້າເຂີຍ ເຂີຍບໍ່ທັນມາ. ໃຊ່ຄັບ. ອັນນີ້ໜຸ່ມວຽງຈັນ ຄິດວ່າແມ່ນເຂີຍ ບໍ່ແມ່ນ ພີ່ນ້ອງ ໜຸ່ມວຽງຈັນ. ເຂີຍກັນ ເຂີຍກັນ. ເຂີຍເກົ່າ ເຂີຍເກົ່າ. ໂອ້ຍ ວ່າເຂີຍໃໝ່ກໍວ່າເຖາະ. ເອົາ ຕອນນີ້ກໍປະມານ 8 ໂມງກວ່າແລ້ວ ເຮົາຍັງລໍຖ້າເຂີຍ ຍັງບໍ່ທັນມາຢູ່ ພີ່ນ້ອງເອີຍ. ຈັ່ງໃດກໍລໍລຸ້ນນຳກັນວ່າເຂີຍຊິເປັນຈັ່ງໃດ ພີ່ນ້ອງ. ແນ່ນອນວ່າຫຼໍ່ແນ່ນອນມື້ນີ້ ເຂີຍເນາະ ເປັນມື້ພິເສດຂອງເຈົ້າບ່າວເຈົ້າສາວມື້ນີ້. ບອກວ່າບ່ອນນີ້ກໍບ່ອນຟ້ອນບ່ອນມ່ວນກໍມີ. ບໍ່ມ່ວນແນວນີ້ເດ້ ບໍ່ຢາກເບິ່ງບໍ່. ຍັງໄຟຄືຫຼັບຫວາ. ອ້າວ ເຂີຍມາແລ້ວ ພີ່ນ້ອງເອີຍ ບາດນີ້. ໂຕ ເຕັມຖະໜົນເລີຍ ເຈົ້າບ່າວມາແລ້ວ. ອັນນີ້ດ່ານ ແຕ່ວ່າໜ້າເສຍດາຍ ໄຟດັບມື້ນີ້ ເລີຍບໍ່ໄດ້ເປີດເພງ ພີ່ນ້ອງ. ຜູ້ໃດລະຊິຮ້ອງເພງແຫ່ເຂີຍບາດນີ້? ອັນນີ້ເຂີຍ ເດີນທາງມາຈາກເມືອງທ່າປາງທອງ ພີ່ນ້ອງ ບ້ານທົ່ງສາລະຄຳ. ທ່າສາລະຄຳ ທ່າສາລະຄຳ ບ້ານທ່າສາລະຄຳ ພີ່ນ້ອງເອີຍ. ໂອ້ ໂຕ ເຈົ້າບ່າວ ຮູ້ສຶກວ່າເຈົ້າບ່າວຫຼໍ່ເດ້ມື້ນີ້ເນາະ. ດ່ານຫຼາຍເນາະ ບ້ານເຈົ້ານີ້ເນາະ ດ່ານຫຼາຍຂະໜາດ. ດ່ານຫຼາຍເດີພີ່ນ້ອງເດີ. ເອົາ ຜ່ານດ່ານພີ່ນ້ອງ ຜ່ານປະຕູເງິນຕູທອງ. ເອົາ ໄຟກະດັບ ໃຜລະຊິຮ້ອງເພງບາດນີ້? ບໍ່ມີຜູ້ຮ້ອງ ຮ້ອງເພງໃຫ້ເຂີຍແດ່ ໃຫ້ເຂີຍ ເຂີຍແລ້ວຮ້ອງເພງເລີຍ ທາງຝ່າຍເຂີຍເດີ. ເອົາໄປໄວ້ມາ ເອົາໃນໄປຫວ່ານເດີ ນ້ອງເອີຍ. ແມ່ເຖົ້າເອີຍ ລູກເຂີຍມາແລ້ວ ແມ່ເຖົ້າແກ້ວ ຊ່ວຍເປີດປະຕູໃຫ້ແດ່ ມື້ສັນວັນດີ ລູກເຂີຍ ແລະ ເຖົ້າແກ່ ພາກັນຫຍັງລະບາດນີ້? ພາກັນແຫ່ລູກເຂີຍແມ່ເຖົ້າມາ. ເອົາ ເປັນຈັ່ງໃດ ປະຕູເງິນປະຕູທອງ ໄປໄດ້ຫຼາຍປານໃດບາດນີ້? ເປີດມາໄດ້ເທົ່າໃດ? ປາດໂທ້ ໄດ້ຫຼາຍໃບ. ໃສ ມາໂຊເບິ່ງດູ. ໂຊ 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 ໂຊ. ອັນນີ້ບໍ່ງາມ ໄດ້ໃບດຽວ. ຫຼຸບ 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 ໄດ້ 20,000. ງາມແຮງ ໄດ້ສີ່ໃບ. 20,000 40,000. ໄອ້ ໂອເຄ ພີ່ນ້ອງເອີຍ. ໂອ້ ກ້ອງເພິ່ນຍາວຂະໜາດຢູ່ ພີ່ນ້ອງ ເປັນຕາຢ້ານແທ້. ເອົາ ແຕ່ວ່າເພງແຫ່ເຂີຍບໍ່ມີ ເພາະວ່າໄຟດັບ ໄຟດັບ ຫາຄົນຮ້ອງເພງແຫ່ເຂີຍຢູ່. ໄປ ເຂົ້າໄປເບິ່ງທາງໃນພີ່ນ້ອງເອີຍ. ໂອ້ ເຂີຍນີ້ພາຍກະເປົາໃຫຍ່ຂະໜາດເນາະ. ແມ່ນຫຍັງ? ກະເປົາເງິນກະເປົາຄຳບໍ່ນີ້? ກະເປົາເງິນເປົາຄຳພີ່ນ້ອງ. ໂອ້ ມາຮັ່ງມາມີເນາະ. ເຂີຍມາຊົມສຸດ. ໂອ້ ເອົາ ພໍດີ. ໄດ້ເວລານາທີ ໄດ້ເລີກງາມຍາມດີພໍດີພີ່ນ້ອງເອີຍ. ບັນຍາກາດແຫ່ເຂີຍເຂົ້າມາຮອດພາຂວັນ ເຈົ້າສາວກໍຄອງຄອຍ ແຕ່ງໂຕລໍຖ້າຢູ່ພີ່ນ້ອງເອີຍ. ເຈົ້າສາວຄອງຄອຍ ເຈົ້າໂຄດ ລຸງຕາ ເປັນບັນຍາກາດໜຶ່ງອີກພີ່ນ້ອງເອີຍ ທີ່ຕື່ນເຕັ້ນ. ຖືວ່າເພິ່ນຈ້າງມືກ້ອງມາພິເສດເລີຍ ຊູມກ້ອງໃຫ້ພີ່ນ້ອງເບິ່ງໃກ້ໆ ເຈົ້າບ່າວເຈົ້າສາວ. ໂອ້ ເຈົ້າສາວຜອມຂຶ້ນໜ້ອຍນະເນາະ ຈິ້ວຂະໜາດນີ້ເອີຍ. ເປັນຕາຮັກຕາແພງຈິ້ວ ອັນນີ້ເຂີຍຜອມ ເຈົ້າບ່າວແທ້ ເຈົ້າສາວຮຽງກັນສົມກັນພີ່ນ້ອງເອີຍ ເຈົ້າສາວຈິ້ວ. ເອົາ ຂໍອະນຸຍາດເກັບພາບບັນຍາກາດກ່ອນເດີ ພີ່ນ້ອງ ບັນດາແຂກ ໂອນບັງພາຂວັນບໍ່? ເຈົ້າພາບ ທັງຝ່າຍຍິງຝ່າຍຊາຍ ທັງໝໍສູດເພິ່ນກໍໄດ້ ຂໍອະນຸຍາດເກັບພາບກ່ອນ. ໂຕພີ່ນ້ອງ ຈົບງາມແຕ່ງພາຂວັນກໍໄດ້ສົມກັນ ເຈົ້າບ່າວເຈົ້າສາວກໍຍັງນ້ອຍຢູ່ ວ່າເຈົ້າບ່າວເຈົ້າສາວຍັງນ້ອຍ ເຈົ້າສາວ ເພື່ອນເຈົ້າສາວຍັງນ້ອຍກວ່າອີກພີ່ນ້ອງເອີຍ. ຊື່ຫຍັງກໍເຈົ້າບ່າວເພິ່ນນະ? ເຈົ້າບ່າວຊື່ຫຍັງກໍລະ? ຮະ? ເອົາດັງໆລູກ ບຸນມາ ບຸນມາ. ເຈົ້າສາວ ເຈົ້າສາວຊື່ ຊື່ຫຍັງລະ? ເຈົ້າສາວຊື່ຫຍັງກໍ? ຊື່ຕົ້ນກ້າ. ໂອ້ ບຸນແມ່ເພິ່ນບອກ ແມ່ເຈົ້າສາວຄືກັນເນາະ ແມ່ກັບລູກເພິ່ນ ພີ່ນ້ອງເອີຍ ຄົນທາງຫຼັງພຸ້ນ ແມ່ເຈົ້າສາວ ຕົ້ນກ້າ. ເພື່ອນເຈົ້າສາວບໍ່ແມ່ນລໍລາບໍ່? ນ້ອງລໍລາ ລໍລາອີກພີ່ນ້ອງ ສົງໄສເອື້ອຍນ້ອງກັນເນາະ ເອື້ອຍນ້ອງ ນ້ອງສາວ ແຕ່ວ່າລູກຄົນລະພໍ່ ເປັນພີ່ເປັນນ້ອງກັນພີ່ນ້ອງເອີຍ. ຊື່ລໍລາ ຕົ້ນກ້າ ລໍລາ ແຕ່ວ່າເຈົ້າບ່າວນີ້ບຸນມາ. ເພື່ອນເຈົ້າບ່າວຊື່ຫຍັງລະ? ເພື່ອນເຈົ້າບ່າວ ເປັນຫຍັງລະ? ສຸກສະໄໝ ສຸກສະໄໝ ບຸນມາ ຕົ້ນກ້າ ລໍລາ ສຸກສະໄໝ. ໂອ້ ໂຕຊື່ນີ້ມ່ວນຂະໜາດພີ່ນ້ອງເອີຍ. ໄອ້ແວ່ນຕາໂກ້ເພິ່ນດີໃຈ ເພິ່ນໄດ້ລູກເຂີຍມື້ນີ້ ດີໃຈຫຼາຍ ໄດ້ຫຼານເຂີຍພີ່ນ້ອງເອີຍ. ພໍດີໄຟດັບມື້ນີ້ ກໍເລີຍຊິງຽບໆ. ບັນຍາກາດທາງດ້ານນອກ ມາເບິ່ງມຸມນີ້ ມຸມທາງດ້ານເຈົ້າສາວຈິ້ວໆ ເພື່ອນເຈົ້າສາວ ເພື່ອນເຈົ້າສາວ. ເພື່ອນເຈົ້າສາວທີ່ນ້ອຍທີ່ສຸດ. ຈັກແລ້ວ ມື້ນີ້ວັນເສົາ. ເຈົ້າສາວເຈົ້າບ່າວກໍຖືວ່າສົມກັນ ຍັງນ້ອຍຢູ່ພີ່ນ້ອງເອີຍ. 100,000 ບາດ ພ້ອມທັງງົວທັງໂຕ ໃຫ້ຄຸ້ມຄອງດູແລ ຄຸ້ມຄອງ ຍັງຄ້າງໜີ້ 30,000 ບາດ ແລະ ມີຜັກນຳກັນ ໂດຍທັງຕົກລົງກັນໃຫ້ເປັນວ່າ ອັນນັ້ນວັນທີ 30 ເດືອນ 2 ປີ 2026 ຖ້າບໍ່ລວມກັນເທົ່າໃດກໍປະສານທຳໄມ ທ່ານນາຍບ້ານເພິ່ນໄດ້ອ່ານບົດບັນທຶກການແຕ່ງດອງ ຄືວ່າ ຊາຍມາສົມສູ່ຢູ່ຫາ ຫຼືວ່າມາຢູ່ນຳຝ່າຍຍິງ. ຍອມມອບຄ່ານາງ ວາງຄ່າທ້າວ ພີ່ນ້ອງເອີຍ ບາດນີ້. ໃຈ ຄຳໃຈ ກັບເຈົ້າບ່າວເຈົ້າສາວເລີຍ ເຊັນເລີຍ. ເຈົ້າໂຄດຫຼວງຕາເພິ່ນນັບເບິ່ງຄ່າສິນສອດ ຖືວ່າຄົບຖືກຕ້ອງ ແລ້ວກໍໃຫ້ນາຍໄຊໄປຍໍມອບໃຫ້ທັງເຈົ້າບ່າວ ແລະ ເຈົ້າສາວ.